ນແລກປ່ຽນສິລະປະວັດທະນະທຳ ໃນໂອກາດພົບປະ ແລະ ແລກປ່ຽນບົດຮຽນລະຫວ່າງຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ ພາຍໃຕ້ຫົວຂໍ້ ນາຍທະຫານໜຸ່ມລາວ-ຫວຽດນາມ ຮ່ວມຄວາມເຊື່ອໝັ້ນ ແລະ ຮ່ວມພັດທະນາ ໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 11 ກໍລະກົດ 2026 ນີ້ ທີ່ກອງສິລະປາກອນກອງທັບປະຊາຊົນລາວ. ໂດຍມີສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບປະຊາຊົນລາວ, ສະຫາຍຮ້ອຍເອກພິເສດ ເລຮາວ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນຫວຽດນາມ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ສະຫາຍພັນເອກ ຫົງທອງ ສີສານົນ ຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນລາວ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ, ມີແຂກຖືກເຊີນຈາກບັນດາກົມກອງເຂົ້າຮ່ວມ. ສະຫາຍພັນໂທ ສຸລິບັນ ສໍພາບປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບ, ຮອງຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ໄດ້ກ່າວວ່າ ການສະແດງແລກປ່ຽນສິລະປະວັດທະນະທຳຂອງນາຍທະຫານໜຸ່ມລາວ-ຫວຽດນາມໃນຄັ້ງນີ້ ແມ່ນການປະກອບສ່ວນເຂົ້າໃນການຜັນຂະຫຍາຍເນື້ອໃນພົບປະລະຫວ່າງການນຳຂອງສອງກະຊວງປ້ອງກັນປະເທດລາວ-ຫວຽດນາມ, ທັງເປັນການແລກປ່ຽນບົດຮຽນໃນການສະແດງສິລະປະວັດທະນະທຳ, ປຸກລະດົມຈິດໃຈມ່ວນຊື່ນເຂັ້ມແຂງ, ໂດຍສະເພາະນາຍທະຫານໜຸ່ມລາວ ແລະ ຫວຽດນາມ ແມ່ນກຳລັງແຮງອັນສຳຄັນ, ເປັນກຳລັງຄ້ຳປະກັນຄວາມໝັ້ນຄົງຂອງສອງປະເທດ, ເປັນການເພີ່ມທະວີຮັດແໜ້ນສາຍພົວພັນອັນເປັນມູນເຊື້ອຄວາມສາມັກຄີພິເສດ, ຫຸ້ນສ່ວນຍຸດທະສາດ ແລະ ການຮ່ວມມືຮອບດ້ານໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຂັ້ມແຂງຍິ່ງໆຂຶ້ນ. ການສະແດງແລກປ່ຽນໃນຄັ້ງນີ້ມີຄວາມໝາຍສຳຄັນຢ່າງຍິ່ງ ໃນການປຸກລະດົມຈິດໃຈເບີກບານມ່ວນຊື່ນໃຫ້ມີຄວາມຫ້າວຫັນໃນການປະຕິບັດໜ້າທີ່ຂອງນາຍທະຫານໜຸ່ມສອງກອງທັບລາວ-ຫວຽດນາມ, ເປັນເວທີແຫ່ງຄວາມມ່ວນຊື່ນຮັກແພງສາມັກຄີຂອງນາຍທະຫານໜຸ່ມສອງກອງທັບລາວ-ຫວຽດນາມ. ລາຍການສະແດງລ້ວນແຕ່ສ່ອງແສງເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດຂອງສອງຊາດລາວ-ຫວຽດນາມ, ຮີດຄອງປະເພນີວັດທະນະທຳອັນດີງາມ, ວິຖີດຳລົງຊີວິດຂອງປະຊາຊົນລາວ-ຫວຽດນາມ. ສຳລັບລາຍການທີ່ນຳມາສະແດງແລກປ່ຽນໃນຄັ້ງນີ້ ລວມມີທັງໝົດ 11 ລາຍການ.